ນີ້ແມ່ນລູກຄ້າເພິ່ນມາລອງນ້ຳຢາເດີເນາະ ເພິ່ນມາຮອດແລ້ວເນາະ. ສະບາຍດີເນາະ ມື້ນີ້ມີລູກຄ້າຊິມາລອງນ້ຳຢາເນາະ ດຽວເຮົາຖ້າເບິ່ງນຳກັນ. ນີ້ນ້ຳຢາເຮົາຈະເຫຼືອແຕ່ປະມານນີ້ເນາະ ຫາກໍມາ ແຕ່ວ່າໃກ້ຊິໝົດລະ ເສຍແລ້ວ. ຈັ່ງໃດ ລອງແຖວໃນ ນີ້ແມ່ນີ້ ແດງດີນີ້ ນ້ຳສີດຕົວແມ່ນີ້ ກດປືດໄດ້. ອັນນ້ຳສີດແລ້ວມັນອັນນັ້ນ ນ້ຳຢາມັນຍ້ອຍ. ນີ້ກໍແດງເຕີບ ແຕ່ວ່າຂ້ອຍກໍມາສີດເທື່ອໜຶ່ງ. ໂອ້ ເຮົາບໍ່ຕ້ອງໃສ່ນ້ຳບໍ່? ເອີ ໃສ່ນ້ຳ ນ້ຳຢາມັນໄຫຼ. ນີ້ເຂົ້າມ້ຽງແທ້ໆລະ. ເຂົ້າມ້ຽງຫັ້ນແຫຼະ ເອີ້ນວ່າເຂົ້າມ້ຽງຫັ້ນແຫຼະ. ອໍ ສີດໜ້ອຍໜຶ່ງກໍໄດ້ແລ້ວ ຖ້າມັນອອກມັນກໍຮູ້ແລ້ວແຫຼະ. ອອກຢູ່ ອອກຢູ່ ອອກແລ້ວຄ່ອຍເບິ່ງກໍຮູ້ແລ້ວ. ລ້າງໃຫ້ມັນ ໃຫ້ມັນໝົດນ້ຳຢາ ມັນບໍ່ໃຫ້ມັນຕິດຄ້າງ. ຄັນເວົ້າລວມໆແລ້ວນີ້ ເຮົາຕ້ອງລ້າງໃຫ້ມັນແຫ້ງນິດໜຶ່ງ ຈຶ່ງມາໃສ່ເນາະ. ເຮັດອັນນັ້ນກໍດີ ຄັນວ່າເຮົາປ່ຽນອັນນີ້ແລ້ວ ສີດໃສ່ນ້ຳຢາລະໄຫຼໝົດ. ນັ້ນແຫຼະ ແລ້ວເຂົາກໍເຮັດ ແຕ່ວ່າອອກນີ້ອອກຢູ່ ແຕ່ວ່າຄົນມັນບໍ່ອອກດີຫັ້ນນະ ກໍຄື ແຕ່ຂ້ອຍໃສ່ບໍ່ຖືກແບບຊື່ເນາະ ແຕ່ວ່າໃນມັນແດງຄືກັນນີ້ເນາະ. ເປັນສູດນ້ຳຢາຕົວນີ້ ເຂົາໃສ່ມາໃຫ້ເປັນສີນີ້ແລ້ວ ບໍ່ຕ້ອງເຮັດແບບວ່າສີດແລ້ວປະໄວ້ນະ. ເອີ ດຽວສີຕົວນີ້ມັນຊິກ້າມ ແລ້ວມັນຊິ ບໍ່ແມ່ນ ຊິອອກສີ ໃສ່ສີນີ້ບໍ່ໄດ້ຕິ? ໄດ້ ແຕ່ເຮົາຕ້ອງລ້າງອອກທັນທີນະ. ໂອ້ ໝາຍຄວາມວ່າບໍ່ປະໄວ້ໃຫ້ມັນກັດດົນນະ. ຄັນສົມມຸດວ່າລົດມີຄາບເຫຼືອງເນາະ ມັນຕິດມາຫຼາຍປີ 4-5 ປີແລ້ວມັນເຫຼືອງ ມັນບໍ່ ໃສ່ ອັນນັ້ນ ຕ້ອງເຊັດເລີຍເນາະ. ເຮົາໃສ່ເປັນຕອນນັ້ນນີ້ ສົມມຸດວ່າຄືຕອນຝາທ້າຍນີ້ເນາະ ເຮົາກໍເຊັດຝາທ້າຍນີ້ລ້າງອອກແລ້ວຈັ່ງຄ່ອຍໄປເຮັດບ່ອນອື່ນນະ. ຄັນເຮົາສີດປະໄວ້ດົນແລ້ວ ສີມັນຈະຕິດ ມັນຈະບໍ່ ແມ່ນແຫຼະ. ຂອບອັນນີ້ ຄັນອ້າຍຊິສີດໃສ່ ມັນຈະໄຫຼລົງແນວນີ້ ແລ້ວສີບ່ອນຖືກນ້ຳມັນຈະໃສ ບ່ອນບໍ່ຖືກມັນຈະ ມັນຈະບໍ່ໃສ ມັນຈະບໍ່ໃສນະ ມັນຈະບໍ່ຄັກ. ອ້າຍລະໃສ່ແພແນວນີ້ ອ້າຍຄ່ອຍຖູແນວນີ້ເອົາ ນີ້ ຄ່ອຍຖູສະເພາະຈຸດໄປແນວນີ້ເອົາ. ຫຼັງຈາກອ້າຍ ເຄືອບເນາະ. ເອີ ຄາບເຫຼືອງມັນ ແມ່ນ ນີ້ເນາະ ຕາມຂອບປະຕູມັນຍັງອອກໝົດ. ອັນນີ້ເຮົາຖືກ ແພເຮົາຖືກນ້ຳໄດ້ມັນຈະຈາງ. ແມ່ນ. ສະເພາະຈຸດຄືໂລໂກ້ນັ້ນນີ້ຄືກັນ. ໃຊ້ໄມ້ແປງຟັນເນາະ ຄັກແທ້ເນາະ. ເອີ ເຮົາໃສ່ແພແລ້ວເຮົາຊຸບໃສ່ຕົວນີ້ ແລ້ວໄມ້ແປງຟັນຂັດໆ. ຫຼັງຈາກທີ່ລູກຄ້າໄດ້ລອງສິນຄ້ານະ ເພິ່ນວ່າຄັກຫຼາຍ ໂອ້ ຈັດໄປເລີຍສອງກ່ອງວ່າຊັ້ນ. ເອີ ແຈ້ງສຳລັບລູກຄ້າເດີ ສຳລັບລາຄາ 45,000 ກີບ ແມ່ນເຮົາໃຫ້ໄດ້ແຕ່ກ່ອງດຽວເນາະ ສ່ວນກ່ອງໜຶ່ງເພິ່ນກໍເອົາລາຄາ 145,000 ກີບຄືກັນ.